ໂຕ ຜ້າລາວກໍບໍ່ ຕັດຜົມມາໃໝ່ໄດ້ມື້ນີ້. ໃຜຫຼອນກວ່າກັນ ເຈົ້າກັບອ້າຍນີ້? ຕັດຜົມມາ 30 ພັນ. ປ້າ ແພງ ເອົາ ເຈົ້າຕັດເທົ່າໃດຊະ? 25. ໂອ້ ແພງບໍ່? ແພງ. ເອີ ລື່ນກັນ 5000 ເດ້. ເຂົາເໝົາໄດ້ນະ. ຮະ? ເຂົາເໝົາບໍ່? ອ່ະ ພີ່ນ້ອງເອີຍ ບ່າວລີເອງກະ ຕອນນີ້ຍັງຢູ່ເຮືອນນ້ອງບຸນທະວີ ນ້ອງສາຍຟ້າເດີພີ່ນ້ອງເດີ. ກ່ອນບ່າວລີ ຈັກໜ່ອຍບ່າວລີຊິເມືອແຫຼະ ແຕ່ວ່າມາແຈ້ງຂ່າວນ້ອງເພິ່ນກ່ອນ ມາແຈ້ງຂ່າວດີ. ໄປນັ່ງຈົດຊື່ຜູ້ໃຫຍ່ເພິ່ນ ປ້າໂທ້ ເຈົ້າອ່ານອອກບໍ່? ບໍ່ລຸງປຸງປ່ວຍໃນອ້າຍຈົດນະ ງາມບໍ່? ໂອ້ ລາຍມືກໍງາມເຕີບຢູ່ເນາະ. ໂດຍ. ເອີ ເບິ່ງຄັກເດ້. ເບິ່ງ ອ້າຍຊິໃຫ້ເຈົ້າເບິ່ງ. ບໍ່ຍາກໃຊ່ບໍ່? ໂອ້ຍ ບໍ່ເຫັນນະ. ໄປແລ້ວລາວຊິ ໂອ້ ຮອດພຸ້ນແຫຼະ. ໂອ້ ເອີ ນ້ອງເພິ່ນເບົາແບັດບໍ່ນີ້ຮະ? ເຈົ້າເບົາແສງມັນເພື່ອມັນອັນນີ້ບໍ່? ໂດຍ. ອັນນ່າ ເບິ່ງ ອາຊິບອກ ສາກແປັບດຽວກໍເຕັມຮ້ອຍເນຍ ແປັບ ສາກບໍ່ດຽວກໍເຕັມຮ້ອຍເລີຍ. ແມ່ນ. ເອີ ຊ່າງນີ້ ໃຜຊະ? ເອີ ເນັດເພິ່ນບໍ່ໄດ້ມີ. ຖ້າແລ້ວ ບໍ່ໄດ້ມີເນັດບໍ່? ໂດຍ ເນັດເຮົາເບິດ. ເອົ້າ ບໍ່ມີເງິນເຕີມເນັດ. ອໍ ມັນເຊື່ອມກັບຂອງອ້າຍນີ້ ນີ້ເດ້ S23 ແມ່ນແລ້ວ ຕິກຕັອກ ຂອງເຮົາ ບໍ່ S23 ຂອງອ້າຍ ແມ່ນບໍ່? ພໍດີບ່າວລີເນາະ ພີ່ນ້ອງເນາະ. ສະບາຍດີແລ້ວບໍ່ກີ້ນີ້? ຍັງ. ສະບາຍດີເດີ ພີ່ນ້ອງເດີ. ອັນໃດຂອງເຈົ້າມັນຄືເຊື່ອມເອງເລີຍ? ສະບາຍດີຢູ່ກາງທົ່ງໄຮ່ທົ່ງນາ. ແມ່ນແຫຼະ ເພາະວ່າອ້າຍເຄີຍເຊື່ອມເດ້. ໂດຍ. ເຮົາເຄີຍເຊື່ອມກັນແລ້ວມັນເຊື່ອມເອງ. ໂດຍ. ມື້ນີ້ບ່າວລີຊິມາອ່ານລາຍຊື່ ຊິມາແຈ້ງຂ່າວດີນ້ອງເພິ່ນນັ້ນແຫຼະ. ມີຜູ້ໃຫຍ່ໃຈດີຫຼາຍທ່ານແຮງ ເພິ່ນສົ່ງມາສົມທົບຊ່ອຍນ້ອງບຸນທະວີ ນ້ອງສາຍຟ້າ ພີ່ນ້ອງເອີຍເນາະ. ບໍ່ກ່ຽວກັບໂຕອ້າຍມາແຈ້ງນະ ອັນນີ້ເປັນຕ່າງຫາກເດີ ໂຕນີ້ຕ່າງຫາກ ເປັນຍອດຕ່າງຫາກ. ອັນໃດ? ເພິ່ນຝາກມາໃຫ້ນ້ອງໆເພິ່ນນີ້ ຜູ້ລະ 500 ບາດ ຜູ້ລະ 500,000 ຜູ້ລະ 600,000 ກີບ ແລ້ວແຕ່ຫຼາຍຜູ້ຫຼາຍຄົນ. ບ່າວລີກໍເລີຍມາພິຈາລະນາເບິ່ງແລ້ວວ່າ ຄືຍົກຕົວຢ່າງແນວຢູ່ແນວກິນ ນ້ອງເພິ່ນກໍພໍມີ ເສື້ອຜ້າໜ້າແພກໍພໍມີໃສ່ຢູ່ ຊື້ມາຫຼາຍມັນກໍແຮ່ງຫຼາຍຄືເກົ່າຫັ້ນແຫຼະ ເສື້ອຜ້າ. ກໍເລີຍວ່າຕັດສິນໃຈຊິເອົາເງິນຈຳນວນນີ້ນະໄວ້ ໄວ້ເຮັດເຮືອນໃຫ້ເຈົ້າ ດີບໍ່? ໂດຍ. ໄວ້ເຮັດເຮືອນ ເພາະວ່ານ້ອງເພິ່ນກໍປາດຖະໜາຢາກໄດ້ເຮືອນຫັ້ນແຫຼະ. ອ້າ ສົມແຮງນີ້ງານ ທີ່ພັກອາໄສ ມັນກໍເປັນສິ່ງທີ່ສຳຄັນ ພີ່ນ້ອງເອີຍ. ດຽວບ່າວລີຊິລວມຍອດໃຫ້ເບິ່ງວ່າມັນເປັນເທົ່າໃດ. ອັນນີ້ນະ ບ່າວລີຊິເກັບໄວ້ເປັນຄ່າຊ່າງກໍແລ້ວກັນ ເພາະວ່າມັນຍັງຂາດຄ່າຊ່າງ. ກໍຄືມື້ນີ້ມີຂ່າວດີເລື່ອງຄ່າຊ່າງມາຕື່ມແລ້ວ ພີ່ນ້ອງເອີຍເນາະ. ຜູ້ໃຫຍ່ໃຈດີສ່ວນຫຼາຍເພິ່ນເຫັນຢູ່ໃນແຟນເພຈນີ້ ໃນແຟນເພຈ. ຄົນຕິດຕາມເທົ່າໃດນີ້? ໃຊ່ ວ້າ ຫຼາຍວ່າ ເທົ່າໃດ? 200,000 ວ່າ 200,000 ໂອເຄ. ຕິດຕາມເທົ່າໃດ? ຮະ? ຕິດຕາມເທົ່າໃດ? ນີ້ 200,000 ເບົາ ແຟນເພຈບ່າວລີເນາະ. ສ່ວນຫຼາຍນ້ອງເພິ່ນໄດ້ຮູ້ຈັກໃນນ້ອງສາຍຟ້າກັບບຸນທະວີນີ້ ກໍໃນແຟນເພຈກໍຫຼາຍ 200,000 ຫຼາຍແຮງ. 200,000 ເດ້ນີ້ 200,000 ວິວເລີຍ. ບ່າວລີຫາກະໂພສຮູບພາບຮູບນີ້ໄປນີ້ ຄົນກົດໄລ້ເທົ່າໃດຫະ? ແຈ້ງ 4,000 4,000 ໂອ້ ແປດ ສີ່ 4,048 ແຈ້ງບໍ່? ຮູບໃຜນີ້? ວ້າ ແຈ້ງ ແຈ້ງອີ່ຫຼີ. 4,048 ຄົນຫຼາຍ ປາດໂທ້. ຄືເລັວແທ້ວະ. ບ່າວລີໂພສຮູບລົງໄປ 5 ຊົ່ວໂມງ ພີ່ນ້ອງກົດໄລ້ໃຫ້ 4,000 ຮູບນ້ອງສາຍຟ້ານີ້ໄດ໋. ຮູບສາຍຟ້າ ຮູບສາຍຟ້າຮູບດຽວນີ້ ພີ່ນ້ອງເອີຍ. ນີ້ຮູບນີ້ນີ້ ເຈົ້າຖ່າຍກັບອ້າຍມື້ນະ. ເທົ່າໃດວະນີ້? ນີ້ ຄົນກົດໄລ້ 4,000 ຄືກັນ ນີ້ກໍໄດ້ 4,000 ແນ່ 500 4,500 37 ມາຖ່າຍມື້ວານນີ້ແມ່ນບໍ່? ບໍ່ແມ່ນມື້ວານ ມື້ຊືນ ມື້ກ່ອນ ມື້ຊືນນັ້ນ. ເລັວອີ່ຫຼີປານນັ້ນ. ນີ້ ຄົນຮູ້ຈັກຫຼາຍ ຄົນຮູ້ຈັກຫຼາຍແຮງ ນ້ອງສາຍຟ້ານີ້. ແຕ່ວ່າສ່ວນນີ້ ອັນນີ້ອ້າຍເຊີໄພນີ້ ເຈົ້ານີ້ນີ້. ເອີ ນັ້ນເດ ໂທລະສັບບໍ່? ເອີ ແບບຂອງມຶງຫັ້ນເດ. ຕົວໃນບລັອກຫັ້ນເດຊະ. ນີ້ບລັອກອ້າຍບໍ່ທັນລົງນະ ຍັງບໍ່ທັນລົງ. ເອົ້າ ມັນຄືເບິ່ງບໍ່ໄດ້? ບໍ່ໄດ້ແລ້ວ. ມີເນັດ. ບໍ່ ເນັດອ້າຍຄືມີຢູ່. ມາແລ້ວ. ເດ້ນີ້ ນີ້ເຈົ້າອັນນີ້ ນີ້ ວ່າຊັ້ນ. ໝົດ. ກໍຫຼາຍຢູ່ ຫຼາຍຢູ່ ແຕ່ອ້າຍຍັງບໍ່ທັນຢາກເລື່ອນໃຫ້ເບິ່ງ. ກໍຜູ້ໃຫຍ່ເພິ່ນສົ່ງມາ ບ່າວລີເອງກໍຕອບບໍ່ທ່ວງບໍ່ທັນ ກໍຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງ ເພາະວ່າມັນຫຼາຍແຮງ. ອີກຄລິບ ອີກເຄສໜຶ່ງເປັນ ອີກເຄສໜຶ່ງ ອີກຄລິບໜຶ່ງນັ້ນ ຄົນຄອມເມັນ 2000 ກວ່າ. ປາດ ຊິເຂົ້າໄປອ່ານແນວໃດ ບໍ່ຫວັ່ນບໍ່ໄຫວ ພີ່ນ້ອງ. ຄລິບບ່າວລີຖ່າຍສາຍຟ້າ ເບິດມື້ຍັງບໍ່ແລ້ວເລີຍ. ບໍ່ເວົ້າ ຫຼາຍແຮງເນາະ. ຂະໜາດຮອດ 100 ຍັງວ່າຫຼາຍເລີຍ. ອ່ະ ພີ່ນ້ອງ ຊິມາອ່ານລາຍຊື່ ແລ້ວກະຊິມາສະຫຼຸບຍອດ ແທ້ ທີ່ບ່າວລີມີນະຕອນນີ້ ກໍມາອ່ານ ມາແຈ້ງນ້ອງເພິ່ນຫັ້ນແຫຼະ. ທີ່ບ່າວລີແຈ້ງນ້ອງເພິ່ນໄປຫັ້ນແມ່ນເງິນຂອງ ຟັງເດີ ອ້າຍຊິເວົ້າເດີ. ໂດຍ. ເປັນເງິນຂອງພໍ່ນ້ອຍກັບແມ່ມັນທະນາ ເພິ່ນຝາກມາກ້ອນແລກຫັ້ນ ທີ່ບ່າວລີເຊີໄພນ້ອງຢູ່ຮວງເຂົ້າຫັ້ນ. ໂດຍ. 10 ລ້ານ 10 ລ້ານກັບ 6 ແສນກີບ. ແລ້ວກະແມ່ແຄດ ແມ່ແຄດທີ່ບ່າວລີມາແຈ້ງນ້ອງເພິ່ນເມື່ອຄືນນີ້ 20,000 ບາດ. ອັນນີ້ນະແຈ້ງໄປແລ້ວເນາະ ຜູ້ໃຫຍ່ໃຈດີເພິ່ນ ແລະຜູ້ໃຫຍ່ໃຈດີຄົນໃໝ່ບັດນີ້ ຈັກຊິອ່ານວ່າຈັ່ງໃດ. ຊື່ເພຈເພິ່ນບອກວ່າ ເອື້ອຍປາດຖະໜານີ້ບໍ ປາດຖະໜາ 500,000 ກີບ. ເພິ່ນຝາກມາໃຫ້ບ່າວລີເປັນເງິນກີບ 500,000 ກີບ ແລ້ວກະເອື້ອຍເພິ່ນບໍ່ໃຫ້ອອກນາມອີກທ່ານໜຶ່ງ ກໍພໍດີ 600,000 ກີບ. ແລ້ວກະຜູ້ໃຫຍ່ໃຈດີຢູ່ບ້ານດົງກິໂລ ຢູ່ບ້ານດົງກິໂລນີ້ ໃກ້ດົງຫີນນີ້ບໍ? ໃກ້ດົງຫີນນີ້ ເພິ່ນຊື່ວ່າໝິວ ເອື້ອຍໝິວ ເພິ່ນຝາກມາ 1,000 ບາດ. ເພິ່ນວ່າອີ່ຫຍັງລະ ພູເຈົ້າກໍ ອີ່ຫຍັງຈັກຢ່າງ ແມ່ນຫຍັງຄືພູເຈົ້າກໍ? ບ້ານພູເຈົ້າກໍບໍ? ເອີ ບ້ານພູເຈົ້າກໍບໍ? ເອີ ບ່າວລີກໍບໍ່ ເພິ່ນເວັ້ນ ເພິ່ນວົງເລັບມາວ່າພູເຈົ້າກໍ. ເພິ່ນຝາກມາ 1,000 ບາດ. ບ້ານພູເຈົ້າກໍ ຢູ່ໃກ້ໆນ້ອງເພິ່ນນີ້ແຫຼະ. ແລ້ວກໍເອື້ອຍອີກຄົນໜຶ່ງ ບ່າວລີບໍ່ໄດ້ຖາມຊື່ເພິ່ນ ເພິ່ນບໍ່ ກໍເລີຍຂຽນວ່າບໍ່ໃຫ້ອອກນາມ ອີກ 1,000 ບາດ. ແລ້ວກໍເອື້ອຍນົງ ເອື້ອຍນົງອີກ 500 ບາດ. ແລ້ວກໍເອື້ອຍຄົນໜຶ່ງທີ່ເພິ່ນຝາກເງິນມາຊື້ໂທລະສັບໃຫ້ເຈົ້າ ເພິ່ນຝາກເງິນມາ 1,000 ບາດ ແຕ່ວ່າບ່າວລີແບ່ງມາຊື້ໂທລະສັບໃຫ້ສາຍຟ້າແດ່ ແລ້ວກໍຊື້ເສື້ອນີ້ ຊື້ເສື້ອນີ້ ແລ້ວກໍມັນເຫຼືອຢູ່ 500 ບາດ ກໍຊິເກັບມາໄວ້ເປັນຄ່າຊ່າງນີ້. ໂດຍ. ແລ້ວກໍເອື້ອຍ ພີ່ສາວຈາກເກົາຫຼີອີກ 500 ບາດ ພີ່ນ້ອງເອີຍ ເບິດບັດນີ້. ແລ້ວບັດນີ້ແລ້ວບ່າວລີ ຫຼາຍບໍ່? ຮະ? ຫຼາຍເຕີບ. ຫຼາຍອີ່ຫຼີ. ໂອເຄ ເບິ່ງບ່າວລີຊິບວກໃຫ້ເບິ່ງ ຜູ້ລະເລັກຜູ້ລະໜ້ອຍຫັ້ນນະ. ເບິ່ງຊິບວກເປັນເງິນກີບແລ້ວກໍແລ້ວກັນ. 500,000 ບວກ 600,000 ອັນ 1,000 ນີ້ກໍປະມານ 660,000 ໄປ ເພື່ອຫັກຄ່າທຳນຽມ 660,000. ແລ້ວອັນນີ້ກໍ 660,000. ເຈັບຂາ. ເຈັບຂາບໍ? ນັ່ງຂັດສະໝາດຄືອ້າຍນີ້. ແລ້ວກໍ 500 ບາດນີ້ປະມານ 330,000 ຊະໄປ ແລ້ວແຕ່ເລດຂຶ້ນເລດລົງ. ແລ້ວອີກນີ້ 500 ບາດ ອີກ 3 ບວກອີກ 330,000 ອີກ 500 ບາດບວກອີກ 330,000 ກໍພໍດີ ສາມ ເທົ່າໃດຮະ? 3,410,000. 3,400,000. 3,410,000. 3,410,000 ຕີໄປ 3 ລ້ານ 3 ລ້ານຖ້ວນ ເອີ 3,400,000 ຖ້ວນຊະ ມັນຈະງ່າຍດີ. ເທົ່າກັບຕອນນີ້ຫັ້ນ ບ່າວລີມີຄ່າຊ່າງຢູ່ເຮືອນນ້ອງບຸນທະວີນີ້ ລ້ານໜຶ່ງ ບວກ ເປາະ 3,400,000 ເດີຫຳເດີ. ໂດຍ. 3,400,000 ກີບ ມີຜູ້ໃຫຍ່ໃຈດີເພິ່ນຝາກມາ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ. ຄັນວ່າເຮົາຊິຊື້ແບບມາຍິກມາຍ່ອຍມາ ມັນກະຢ້ານມັນກະເປັນປະໂຫຍດຢູ່ດອກ ແຕ່ວ່າມັນບໍ່ເປັນປະໂຫຍດທີ່ກ່ຽວກັບເຮືອນຫັ້ນນະ. ເຮົາຊິຊື້ປະລິກກິກກອກມາກະໄດ້ຢູ່ ແຕ່ວ່າເຮົາຢາກເອົາໂຕເຮືອນກ່ອນເນາະ. ຄືຊື້ແນວຢູ່ແນວກິນ ຊື້ປາແດກແປ້ງນົວ ຊື້ຫຍັງມາກີ້ນີ້ ກະຊື້ອາຫານໝາອາຫານແມວນັ້ນກະ ອັນນັ້ນກະເປັນເງິນບ່າວລີເອງ ເລັກໆນ້ອຍໆ ກະຊື້ມາຝາກນ້ອງເພິ່ນ ກະຊື້ມາຕະຫຼອດຢູ່ດອກ. ບໍ່ແຊນກະຊື້ມາຕອນນັ້ນບັກຫຼາຍໜຶ່ງ. ເປັນມາມ່າປາກະປ໋ອງ ບ່າວລີກະຊື້ມາຝາກນ້ອງເພິ່ນຫັ້ນແຫຼະ. ແລ້ວກະມັນມີ ເພາະວ່າມີແມ່ໃຈດີທ່ານໜຶ່ງຢູ່ເດ້ ທ ທີ່ເພິ່ນຊ່ອຍເຈົ້າແຕ່ແລກໆເລີຍນະ. ໂດຍ. ທີ່ອ້າຍມາຫາເຈົ້າແລກໆ ທີ່ອ້າຍຊື້ນ້ຳຊື້ຫຍັງມາໃຫ້ເຈົ້າຕອນນັ້ນ. ໂດຍ. ແລ້ວເຈົ້າເຮັດນ້ຳຫຼຸດມືນະ ແພັກນ້ຳຫຼຸດມືໃນຮິມທາງນະ. ໂດຍ. ແມ່ໃຈດີຢູ່ຝັ່ງໄທ ເຮົາເຈຢູ່ ເພິ່ນກະສົ່ງມາໄວ້ນຳບ່າວລີຢູ່ສອງເທື່ອ 1000 ບາດ ເທື່ອໜຶ່ງ 500 ບໍ່ ເທື່ອໜຶ່ງ 1000 ບາດບໍ່ ໂອ້ ເທື່ອລະ 1000 ບາດສອງເທື່ອ. ບ່າວລີກໍແບ່ງຊື້ເຂົ້າມາໃຫ້ນ້ອງເພິ່ນແດ່ ແລ້ວກໍຊື້ຫັ້ນຊື້ນີ້ແດ່ ອັນຕອນນີ້ກໍອາດຈະຍັງຢູ່ ຍັງເລັກນ້ອຍນີ້ແຫຼະ ເພາະບ່າວລີກໍບໍ່ໄດ້ໄລ່ ມີແຕ່ຊື້ມາເລື້ອຍໆ ຊື້ມາເລື້ອຍໆ ເພາະວ່າຄິດວ່າແນວໃດກໍຕ້ອງໄດ້ຊື້ມາຢູ່ແລ້ວຫັ້ນນະ. ຄ່າສ້າງ ຄ່າສ້າງມຸງຫຼັງຄາເຮືອນເຈົ້າ ເຈົ້າຮູ້ບໍ່ເທົ່າໃດ? ບໍ່ຮູ້. ຮອດບໍ່ລ້ານໜຶ່ງ? ຮອດບໍ່ລ້ານໜຶ່ງ ອາກໍ ລ້ານປາຍພຸ້ນ. ເພິ່ນເອົານຳ 12 ລ້ານ. ສະເພາະມຸງຫຼັງຄາຊື່ໆໃດ ບໍ່ໄດ້ກ່ຽວກັບແນວອື່ນໃດ 12 ລ້ານກີບ. ຄືແພງແທ້ວະ? ແພງບໍ່? ອ້າຍຈ້າງອັນ ຈ້າງເຊົ່າເທົ່າໃດກໍຕອນນັ້ນ ອ້າຍບໍ່ຢາກຈື່ ຈ້າງເຊົ່າເທຄານ ເສົາລະພັນ. ຫ້ວຍ ເສົາລະພັນ 12 12,000 ບໍ່? ໂດຍ. ຕົ້ນລະ 1000 ບາດ. ຕົ້ນລະ 1000 ບາດ ແຕ່ວ່າເຮົາຈ້າງລົດເຄນມາອີກຕ່າງຫາກເດ້ເນາະ. ໂດຍ ເພິ່ນຫຼຸດລົງເອົາ 11,000 ຫວາ? ເຫຼືອ 11,000 ເນາະ. ໂດຍ 11,000. ເຫຼືອ 11,000 ເພິ່ນຈ້າງລົດເຄນມາຍົກເສົາຂຶ້ນຕ່າງຫາກ ແຕ່ວ່າຕອນນັ້ນບ່າວລີບໍ່ໄດ້ຢູ່ ຕອນນັ້ນບ່າວລີຂຶ້ນເຊໂປນ ໄປຄາວຽກຢູ່ເຊໂປນ. ແລ້ວບ່າວວຽກມາຖ່າຍກັບຫົວຕາ. ໃຜມາແດ່ຕອນນີ້? ແລ້ວກໍໃຜມາ? ບໍ່ ຈັກເປີຍັງງາເລີຍ ຊິນະ ລາວຂີ່ລົດຈັກນັ້ນນະ ຄັນສີແດງນະ. ເຂົາບອກ ບໍ່ແອນ. ເອີ ໃຜວະ? ບໍ່ແອນ. ແຕ່ກໍໃຜວະ? ບໍ່ນຸ່ງວະ? ບໍ່ແອນ. ແຕ່ກໍໃຜ? ອໍ ໂອເຄ ບໍ່ພອນບໍ? ໂດຍ. ຜູ້ເພິ່ນຫຸ່ນສີໃຫຍ່ຄືອ້າຍນີ້ນະ. ໂດຍ. ບໍ່ພອນ ເພາະວ່າເພິ່ນມັກມານຳກັນ. ອັນ ກັບໂຕນີ້ເດີ ເຈົ້າຢ່າລືມເດີ ຫາມເດີ ຖາມໄຟໃດ໋ ໄຟນີ້ເປັນຫຼັກກ່ອນ ເຈົ້າຢ່າລືມເດ້ໂຕນີ້. ພໍ່ອັນນັ້ນເຈົ້າຫາເຂົ້າໄປຫາລາວໄດ້ບໍ່ ພໍ່ຕູ້ນະ? ເຮົາໄດ້ໄປຫາພໍ່ເຖົ້າເລີຍ. ຄັນເຈົ້າບໍ່ກ້າເວົ້າກໍໃຫ້ພໍ່ຕູ້ໄປເວົ້າໃຫ້ກໍໄດ້. ໂດຍ. ໄດ້ລະຫວາ? ໂດຍ. ມັນໄປບອກລາວແລ້ວກໍ ຄັນລາວບໍ່ມີເວລາມາກໍບໍ່ມາກໍໄດ້ ຂໍແຄ່ເພິ່ນອະນຸຍາດນະ ເພິ່ນຂໍແລ້ວກໍໄດ້. ຢ່າລືມເດີ ໂຕນີ້ ໂດຍ ໄປຖາມໂຕນີ້ກ່ອນເລີຍ. ໃຫ້ພໍ່ຕູ້ເຈົ້າໄປຖາມກໍໄດ້ ຄັນເຈົ້າບໍ່ກ້າຖາມ. ໄປກັບໝູ່ເຮົາກໍໄດ້. ໄປຖາມໄປຂໍນຳເພິ່ນ ກໍບໍ່ແມ່ນດອກ ອ້າຍຊິຂໍຊື່ໆນະ ບອກວ່າອ້າຍຜູ້ເພິ່ນຊ່ອຍນະ ເພິ່ນໃຫ້ໄປຂໍ ໄປຂໍຕໍ່ໄຟນຳ ໄປຂໍນຳເພິ່ນ. ມັນ ຄັນວ່າໄປໜຶ່ງມານີ້ຂໍໄດ້ຫຼືບໍ່ໄດ້ ຄັນຂໍໄດ້ແລ້ວໄຟນີ້ແຮງຫຼືບໍ່ແຮງອີກໄດ໋ນີ້. ມັນໄກເຕີບໄດ໋ພີ່ນ້ອງເອີຍ ໄດ້ບໍ່ 100 ແມັດອ້າຍວ່າ ກວ່າອີກບໍ່ຈັກ 100 ແມັດ. ຕົວນີ້ກໍກວ່າອີກ ຕົວນີ້ແຫຼະໄກກວ່າ. ໂອ້ ຢູ່ນີ້ມັນເປັນ 200-300 ແມັດພຸ້ນບໍ່ຈັກນີ້. ຕົວນີ້ແຫຼະຊິໄກກວ່າ ຕົວນີ້ໃກ້ກວ່ານີ້ ນີ້ເຮືອນອ້າຍເພິ່ນຢູ່ນີ້. ຕໍ່ທາງຫົວບໍ່ ໄປນີ້ ໃກ້ກວ່າ ພີ່ນ້ອງເອີຍ. ກໍຟັງເບິ່ງ ມັນຊິຍາກນຳໂຕນີ້ກໍເຕີບໜຶ່ງຢູ່ ເຮືອນນ້ອງບຸນທະວີນີ້ ຍາກນຳໄຟນີ້ ມັນໄກ ແລ້ວກໍຈັກຊິຂໍນຳເພິ່ນໄດ້ບໍ່ໄດ້ ໂຕນີ້ອີກປະເດັນໜຶ່ງ. 10 ແມັດ ປະມານ 100 ປາຍແມັດ ພຸ້ນຈະອ້າຍເບິ່ງ ໄກເຕີບຢູ່ເດ້. ໂອ້ ບໍ່ເຫັນ 10 ແມັດກໍສາມໂຍກໜຶ່ງ 10 ແມັດ 10 ແມັດກໍ 10 ໂຍກ ແມ່ນບໍ່? ຄືວ່າ 10 ແມັດ ໂຍກເຈົ້ານະປະມານແມັດໜຶ່ງ. ໂຍກເຈົ້ານະ. ຟັງອ້າຍຖາມ ເລື່ອງໄຟຢ່າລືມເດີ ເປັນອັນດັບໜຶ່ງເດີ. ໂດຍ. ຖ້າສ້າງມາແລ້ວ ເຈົ້າຊິຫາຫຍັງສູ່ເພິ່ນກິນ? ບໍ່ຮູ້ເລີຍ. ຫາຫຍັງສາຍຟ້າ? ບໍ່ຮູ້ຄືກັນ. ໜຶ້ງເຂົ້າໃຫ້ເພິ່ນກິນໄດ້ບໍ່? ໄດ້. ໄດ້. ແນວກິນເດ້? ຕຳບັກຫຸ່ງຢູ່ເພິ່ນກິນເປັນບໍ່? ທີ່ນອນໃຫ້ເພິ່ນນອນໃສ? ມັນຍາກນຳຕົວນີ້ແຫຼະພີ່ນ້ອງ ແຕ່ວ່າບ່າວລີກໍບອກກັບເພິ່ນແລ້ວ ຄືລາຄາ 12 ລ້ານນີ້ຫັ້ນ ໃຫ້ເພິ່ນໜຶ້ງເຂົ້າກິນເອງ ເພິ່ນເຮັດກິນເອງເພິ່ນເບິດນະ ແຕ່ວ່າເຈົ້າວ່າງເຈົ້າມີເວລາກໍໜຶ້ງສູ່ເພິ່ນກິນ. ເຂົ້ານະເພິ່ນຊິເອົາມາເອງ. ໂດຍ. ເພິ່ນມີແລ້ວກໍເຮັດຊ່ອຍເພິ່ນຫັ້ນແຫຼະ. ໂດຍ. ຄັນເຈົ້າບໍ່ໄດ້ໄປໃສກໍຈັບໄມ້ຈັບຕອກເຮັດຫຍັງຊ່ອຍເພິ່ນ ມັນຈັ່ງແລ້ວໄວ. ໂດຍ. ຢ່າມັນ ເຮືອນເຈົ້າເອງເດ້. ກໍຊ່ອຍກັນ ມີ ມີຫຍັງກໍຫາມາສູ່ເພິ່ນກິນ ຄັນບໍ່ມີກໍບໍ່ເປັນຫຍັງ. ນັ້ນແຫຼະ ໝ່ອງນອນບາດນີ້ ເຂົ້າສຸກແລ້ວກໍ ເຂົ້າສຸກແລ້ວກໍຕັດເຮັດຄວັນນັ້ນນີ້ ແມ່ນບໍ່? ໂດຍ. ໝ່ອງນອນນະ ອ້າຍທາງບໍລີນະ ຊິໃຫ້ເພິ່ນມາປຸກແຄມນອນ ຊິເຮັດໃສ່ແຄມ ກໍຈັ່ງວ່ານີ້ ຫຼືວ່າເຮັດຢູ່ຮົ່ມໄມ້ນີ້ ອ້າຍວ່າເນາະ ຄືສູງແທ້ວ່າ ບໍ່ແມ່ນ ກະຮົ່ມນີ້ແຫຼະ ເຮົານອນຢູ່ລຸ່ມນີ້ ຄິດວ່າຢູ່ເທິງພຸ້ນ ວ່າ ໂອ້ ມັນກະ ຫຼືວ່າໃຫ້ເພິ່ນມາເບິ່ງຕົວຈິງກ່ອນ ເທົ່າຄ່າສ້າງຄ່າຫຍັງຄົບພຸ້ນແລ້ວຈັ່ງວ່າກັນ ພີ່ນ້ອງ ຄ່າສ້າງ ຕະກີ້ອ່າງເຄີຍນອນຢູ່ເທິງນະ. ເພາະວ່າອ້າຍວ່ານີ້ ແບບວ່າເຮົາເອົາຫຍັງມາມຸງຢູ່ນີ້ ມັນກາງເວັນມັນກໍເຢັນເດ້ ມັນກໍບໍ່ຮ້ອນ ຄັນວ່າເພິ່ນນອນຢູ່ນີ້ໄດ້ກະ ໜູກິນເຂົ້າພຸ້ນ. ຮະ ແຕ່ວ່າມັນພັດທີ່ນອນມັນກໍຊິແຄບໂພດ ຢູ່ແຕ່ຄັນນານີ້ ຄັນກ່ຽວເຂົ້າແລ້ວໄຄຢູ່ນີ້ ປະມານອາທິດໜຶ່ງກໍໄດ້ກ່ຽວແລ້ວ. ຕຽງນີ້ກໍຊິບໍ່ພໍ ຫຍັງ ລາວນອນສາມຄົນນີ້ກໍບໍ່ໄດ້ແລ້ວ ມັນຊິບຽດກັນໂພດ ເຄື່ອງລາວອີກເດ້ ກໍຍາກຢູ່. ເກາະອີກ. ຫຼືວ່າຖຽງພີ່ນ້ອງ ຈະມີບໍ່ ຖຽງເກົ່າຖຽງຮ້າງທີ່ເຂົາເຈົ້າບໍ່ໄດ້ຢູ່ແຖວນີ້? ບໍ່ມີ. ກໍລະມີຢູ່ແຖວໃກ້ນີ້ ວ່າຂໍໃຫ້ເພິ່ນໄປຢູ່ກ່ອນຈັ່ງຊີ້ນະ. ຕູ້ມັນນະໄປ ຄັນໄປຂໍໃຜກໍໃຫ້ຂໍເລີຍ. ຕະກີ້ລາວເວົ້າວ່າເຮືອນນອນ ເຮືອນນອນຕູ້ມັນນອນໄດ້ ຕອນນັ້ນລາວເວົ້ານະ ແຕ່ເຮົາໄປສາກໂທລະສັບນະ. ລາວມີຕູ້ເກົ່າ ຕູ້ພັດສາກໂທລະສັບຫັ້ນແຫຼະ. ທີ່ເຈົ້າທຽບໄປສາກໂທລະສັບນີ້. ໂດຍ. ຕອນເຮົາໄປ ລາວວ່າຄັນນອນເຮືອນໃໝ່ນອນບໍ່ໄດ້ດອກ ຄະລຳ. ໂອ້ ແນວມັນແຫຼະ ກໍບໍ່ໃຫ້ນອນ. ອັນນັ້ນເປັນຫຍັງກັບເຈົ້ານະ ເຮືອນຫຼັງນະ? ເຈົ້າເອີ້ນເພິ່ນແນວໃດ? ແມ່ປ້າ. ເອີ້ນປ້າ. ໂດຍ. ກໍຢ່າດອກ ໃຫ້ເພິ່ນປຸກຢູ່ເອງດີກວ່າ ມັນຈັ່ງສະບາຍໃຈກວ່າ. ໂດຍ. ເຮົາຊື້ແພັດຕັງຊື້ຫຍັງມາແລ້ວກໍ ໃຫ້ເພິ່ນປຸກ ປຸກໃຫ້ເພິ່ນຢູ່ ອາດຈະຢູ່ແຖວໃກ້ໆເຈົ້າບໍ່ ຫຼືວ່າຫຍັບມາໃນອີກນີ້ກໍ ຈັ່ງວ່າກັນ ຫຼືວ່າຢູ່ຝັ່ງພຸ້ນ. ມີຕຽງຈັກສອງຕຽງກໍໄດ້ລະ. ອັນນີ້ 500,000 ບໍ່ວະ? 550,000 ບໍ່ ອ້າຍຊື້ ຫຼືເທົ່າໃດວະ? 500,000 ເຕັມ. ແພງນະພີ່ນ້ອງ ຕຽງນີ້ກໍມີຕຽງຈັກສອງອັນນີ້ໂອເຄ. ຕຽງຈະຊື້ມາບໍ່ໃກ້ໆໜຶ່ງ. ຫາມລົງມາກັບໃຜວະ? ບໍ່ ເຮົາໄປຊື້ເຄື່ອງຫັ້ນເດ້ ໄດ້ ບໍລີ ຖ້າໄປຊື້ເຄື່ອງກະບໍລີຖ້າຫັ້ນ. ບໍ່? ແມ່ນ. ຫາມກັບໃຜວະ? ຕຽງຫາມລົງມາແຕ່ລົດນະ. ແລ້ວກໍບໍລີນຳ. ບໍລີໃສ່ກັບໃຜອີກວະ? ປາແມ່ນບໍ່? ແມ່ນບໍ່ວະ? ກໍແມ່ນ. ແມ່ນຢູ່ບ່າວບຸນບໍ່ຕອນນັ້ນ? ບ່າວບຸນບໍ່? ອ້າຍບໍ່ຢາກຈື່ປານໃດ. ບ່າວບຸນ ເຮົາໄປຊື້ເຄື່ອງຕອນນັ້ນເດ້. ແມ່ນວ່າເຮົາບໍ່ຢາກຈື່ ເຮົາກໍມັນດົນແຫຼະ. ອ້າຍກໍຍັງບໍ່ຢາກຈື່ຫຍັງວະ. ຄັກອີ່ຫຼີໂທລະສັບໃໝ່ນີ້ເນາະ. ໂອ້ ເຮີ້ຍ ບໍ່ໄດ້ເນັດ ເດ້ນີ້ນະ ຢູທູບ ນີ້. ເຈົ້າທອດໃຫ້ອ້າຍກິນຕອນນັ້ນຄືເຄັມແທ້. ເຄັມ. ຮະ? ໃສ່ນ້ຳປາ ໃສ່ນ້ຳປາຫຼາຍ. ໂດຍ. ໂອ້ຍ ແຈ້ງບໍ່? ແຈ້ງນະ ບໍລີ. ຕອນໜຶ້ງເຂົ້ານີ້. ຮະ? ຕອນໜຶ້ງເຂົ້າ ຕົວດັງໄຟນີ້ ມື້ເວັນ. ເອົາແລ້ວບໍ່ ລີມະຂາມ. ເອົາແລ້ວ ອ້າຍເອົາແລ້ວ. ກິນໃຫ້ລືມ. ຈະພູດຊິ ຄືໄມ້ນະ ມື້ຄືນລືມເລີຍ. ໄປ ໂອເຄ ພີ່ນ້ອງ ມີແຕ່ບ່າວລີຊິເຮັດອັນນີ້ເນາະ ເພາະວ່າເງິນແລກໆນີ້ມີເງິນຂອງແມ່ນ້ອຍກັບພໍ່ນ້ອຍກັບແມ່ມັນທະນານີ້ 10,600,000 ກີບ ແຕ່ບ່າວລີແບ່ງໃຫ້ນ້ອງເພິ່ນແລ້ວນະ 100,000 ຍັງເຫຼືອ 10,500,000 ກີບ. ໂຕນີ້ນະ ເພິ່ນຂໍເປັນເຈົ້າພາບສັງກະສີ ມັນຊິພໍບໍ່ພໍກໍຢູ່ໃນນີ້ ແຕ່ບ່າວລີກະວ່າໜ້າຈະພໍຢູ່ສັງກະສີນີ້ ກໍຟັງເບິ່ງ ແລະໂຕ 20,000 ບາດນີ້ ຂອງແມ່ແຄດນີ້ ເພິ່ນ ແບບວ່າແລ້ວແຕ່ ແຕ່ວ່າກໍກ່ຽວກັບໂຕມຸງຫຼັງຄານີ້ແຫຼະ ໂຕ 20,000 ບາດນີ້ ບ່າວລີຈະເອົາໄປຊື້ໄມ້ ຊິເອົາໄປຊື້ໄມ້ກ່ອນ. ນອນອາລີມື້ນີ້ ບໍ່ຍາກຊິນອນອາລີ ຊິເອົາໄປຊື້ໄມ້ ແຕ່ບໍ່ຮູ້ວ່າໄມ້ມັນກະຊິພໍບໍ່ ລາຍການໄມ້ນີ້ເດ້ ເພິ່ນ ບໍ່ຍາກຊິນອນອາລີ ເພິ່ນຈົດມາໃຫ້ແລ້ວລາຍການໄມ້ນີ້. ໃຊ່ບໍ່ນີ້ ພໍ ກໍຢ້ານເບິດຢູ່ 10 ປາຍລ້ານ ບ່າວລີເບິ່ງນີ້ກໍໄດ້ ໄມ້ນີ້ກໍໄດ້ ອັນນີ້ ອັນນີ້ສັງກະສີແມ່ນບໍ່ລີ? ສັງກະສີນີ້ໃຊ່ ໄມ້ໃດ ໄມ້ເບິດເລີຍ. ແມ່ນແລ້ວ. ໄມ້ຂາວ ໄມ້ໜ້າ ເພິ່ນຈົດມານີ້ ຫຼາຍໂຕເຕີບ. ໂຕລະພັນ ໂຕລະລ້ານ ໂຕລະລ້ານ. ກໍຈັ່ງວ່າແຫຼະ ອ້າຍຈຶ່ງຊິສັ່ງມາ ຄັນມັນບໍ່ພໍກໍຊິແມ່ນເອົາເງິນໃນຄ່າສ້າງນີ້ອອກກ່ອນ ຕື່ມໃສ່ກັນກ່ອນ ຈັ່ງວ່າກັນພີ່ນ້ອງ ເພາະວ່າໄມ້ຊຸມື້ນີ້ກໍແພງ ຄືຮູ້ຫັ້ນແຫຼະ ອີ່ຫຍັງກໍທຸກຢ່າງແພງ ແພງເບິດ. ເຫຼັກແຮງແພງ ເຫຼັກ. ອີ່ຫຍັງກໍແພງ ເອົາມາແລ້ວໂຕໝຽວນີ້. ປາທອງ. ຈູນພູນເລີຍ. ຈູນພູນ ກິນເກັ່ງອີ່ຫຼີ. ຈູນພູນ ຈູນພູນ ກິນພູນ ຈູນອຶ່ງ ອຶ່ງໃຫຍ່. ເຮັດ. ອຶ່ງໃຫຍ່. ຢ່າຫຍອກມັນ ຫຳ ຢ່າຫຍອກມັນ. ໄປແລ້ວ. ຈະຫາຍ ຈະຫາຍ. ແຈ້ງນີ້ຫວາ? ແຈ້ງເລີຍນ້ອງ. ໂອ້ຍ ມັນກັດມືບໍ່? ອັນແລ ມັນຫຍອກ. ຫຍອກບໍ່ ກັດອີ່ຫຼີຕິຫຍອກ. ອ້າຍສົ່ງມາຖາມ ອ້າຍມາຮອດ ມັນຈັ່ງສົ່ງຮອດ ເວັນນີ້ ຈະສົ່ງໄປແຕ່ເຫິງບໍ່? ເຮົາໄປເອົານຳຫາເຂົາ ບໍ່ໄດ້ສົ່ງໄປອະ. ອ້າຍຖາມວ່າສາຍຟ້າຢູ່ເຮືອນບໍ່? ຈົນອ້າຍມາຮອດຈັ່ງເຫັນປິ້ງເຂົ້າ ອ້າວ ເປັນຈັ່ງໃດເກາະ? ມັນເນັດຊ້ານະ ອ້າຍເບິ່ງນີ້ບໍ? ເຮົານະ ເຮົາ ຮະ? ເຮົາໄປເອົາຄຸມາເຂົ້າ. ເຈົ້າໄປເອົາຄຸມາເຂົ້າ? ເຮົາຫຼິ້ນໂທລະສັບ. ເພິ່ນແຊັດມາເບິ່ງ ເຮົາບໍ່ໄດ້ເປັນຊ້ຳ. ອໍ ອັນນີ້ກໍໝູ່ແລ້ວແຊັດມາຕອນນັ້ນ ເຮົາເບິ່ງ ເຮົາບໍ່ໄດ້ເປັນ. ອັນນີ້ບໍ່ແມ່ນແມ່ເຈົ້າບໍອັນນີ້? ແມ່ນ. ຕົວນ້ອຍໆນະ ເຮົາໄດ້ ເຮົາລະຖ່າຍຮູບມາໃຫ້ເບິ່ງ. ບໍ? ໃຜໂທ ໃຜໂທນະບໍ? ກໍແມ່ເຈົ້າຫັ້ນແຫຼະ. ແມ່ນຊະບໍ? ຢູ່ສາຍໜຶ່ງແຫຼະ. ບໍ່ໄດ້ແມ່ນເດີ. ບັກງົວ ບັກຕໍ່ ບຸນມາ. ມັນຍັງນີ້ ສົ່ງຍັງນີ້? ມັນກວນເຮົາຫຼາຍ. ໝູ່ ໂອເຄ ມານັ່ງລົງ. ກວນ. ເດວີເພິ່ນນອນ ເຮົາກໍ ເພິ່ນເວົ້າປິດ ເຮົາກໍປິດນຳເພິ່ນ. ອ້າຍບອກໃຫ້ຫຼິ້ນພໍປະມານ ຫຼິ້ນພໍດີພໍງາມ. ເຮົາຫຼັບເທື່ອໜຶ່ງ ຫຼິ້ນຈັກຫຼັບຈັກນອນເດີ. ເຮົາ 9 ໂມງເຮົາກໍນອນ ເຮົາຢ້ານຂຸມຕາດຳ. ຢ້ານຂຸມຕາດຳ. ຕອນທີ່ອອກຂະໜາດມັນຊິອອກມາ ມັນອອກມາຄືນ. ຖ້າເຂົ້າສຸກມັນຈະອອກມາກ່ຽວ. ໝູ່ເຈົ້ານັ້ນມາກ່ຽວເຂົ້າ ຊິມານອນຢູ່ພີ້ເລີຍບໍ? ນອນຖຽງເພິ່ນກໍມີ ຖຽງເພິ່ນຢູ່ພຸ້ນ. ໂອ້ ແລ້ວກໍອັນນັ້ນ ນອນຖຽງພໍ່ເຖົ້າ ນອນຖຽງພໍ່ເຖົ້າ ນັ້ນບໍ? ຜູ້ອ້ວນຕົວມານີ້ເດ້ ມື້ນັ້ນຫຼາຍຄົນນະ. ພໍ່ຕູ້ເຈົ້າຊິບອກມາບໍ່ ຖ້າກ່ຽວເຂົ້ານີ້? ຍັງບໍ່ຮູ້. ລາວເຮັດນາບໍ່ລາວນະ? ລາວກິນເຂົ້າໃສຊະ? ນາບໍ່ຮູ້ຄືກັນ. ເຈົ້າກໍບໍ່ໄດ້ໄປຫາລາວບໍ? ເອົາແລ້ວ ວ່າຫຼາຍຄົນກໍຖາມຢູ່ເດ້ວ່າ ເອົ້າ ພໍ່ຕູ້ລາວໄປໃສຄືບໍ່ເຫັນວ່າຊັ້ນ. ຊ່ວງແລ້ງລາວມາເລື້ອຍຢູ່ພີ່ນ້ອງ. ລາວຂາຍກາໄຟຄືເກົ່າບໍ່ດຽວນີ້? ບໍ່ ອາຊີບເກົ່າຕິ? ຂາຍກາໄຟລາວ. ໂດຍ. ອາຊີບເກົ່າລາວ. ຕົກແລ້ງລາວໃຫ້ລາວຂາຍກາໄຟຢູ່ ພໍ່ຕູ້ພຸດທາ. ຊື່ລາວຍັງຈື່ຢູ່ ເພາະມັນຊື່ຄືລຸງບາລີເດ້ ຊື່ດຽວກັນ ພຸດທາ. ຄືເຂົ້ານີ້ນ້ອງໆເພິ່ນຈະພາກັນກ່ຽວເອງ ເກັບເອງ ຂົນເອງ ອີ່ຫຍັງເອງເບິດເລີຍນະ. ກອງເອງໝົດເລີຍ ພີ່ນ້ອງ ເຮັດເອງ ແລ້ວກໍປັ່ນ ມັດເອງ ຕີເອງບໍ? ປັ່ນເອົາ. ເຄີຍຕີເຂົ້າຢູ່ບໍ່? ເຄີຍ. ຕີເປັນຢູ່ບໍ່ນີ້? ເປັນເຮົາ. ອັນນີ້ບໍ່ເປັນດອກອັນນີ້. ຖ້າມີຜູ້ໃຫຍ່ພາເຮັດ ເຮົາເຮັດໄດ້ໝົດ. ເຮົາລົດໄຖຢູ່ໜ້ານີ້ ມັນມີຮອຍ. ລົດໄຖບໍ່ມີໂຟ ບໍ່ມີຫຍັງເກາະ. ນີ້ເຈນຊ່ຳນີ້ກໍຍັງຄາແຫຼະ ຄາບໃຫ້ມັນເຕະບໍ່? ແຕ່ລົດອ້າຍກໍຍັງບໍ່ມີໂຟຄືກັນ. ໂຄ້ງບໍ່ເລກ ໂຄ້ງ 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 ລົດສອງເລກນະ. ສອງເລກຫ້າເລີຍ. ຫ້າກໍມີ. ແຕ່ວ່າໄດ້ຫຼາຍສອບເຕີບຢູ່ ເຂົ້ານານ້ອງເພິ່ນປີນີ້ ບ່າວລີເບິ່ງ. ມີແຕ່ເລກ 2 ກັບເລກ 1 ລົດສອງເລກນະ. ຖືກສອງນະ ຊ້ຳແລ້ວເລກ 3 ນີ້ເລັວນະ. ເລັ່ງເລີຍ. ເລັ່ງເລີຍ ເລັ່ງເລີຍ. ລືມຈຳ. ເຂົາປ່ຽນຢາງໝົດ. ອັນນີ້ພໍດີເປັນເຂົ້າເມົາບໍ່? ໂອ້ ເປັນນົມແຫຼະ ເປັນນ້ຳນົມເຂົ້າ. ພໍດີແຊບເລີຍນີ້. ພໍດີແຊບບໍ່? ໂອ້ ເຮົາເກັບຈົນຊິໝົດຂວງໜຶ່ງນະພຸ້ນ. ນະ ກະນັ່ງເກັບໄປກັນດົນໜຶ່ງເລີຍ. ເຮົາກໍຢາກ ເຮົາຊິເອົາເມືອກ່ອນ ຊິຕັດ ເຮົາຊິດຶງເອົາເມືອເລີຍ. ຕຳເຂົ້າເມົາແຊບໄດ໋ນີ້ ອັນນີ້ຄັບ. ປູ້ ທ້ອງມັນໃຫຍ່ອີ່ຫຼີ. ໂອເຄ ມີແຕ່ອ້າຍຝາກ ເຂົາເຈົ້າຂອບມົກຂອບໃຈ ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີ. ຢາກນອນພໍດີເລີຍ. ຢາກນອນແຫຼະ. ໂດຍ. ນອນໄວຄືເຈົ້າເນາະ ອ້າຍບໍ່ທັນໄດ້ເມືອຢູ່. 7 ໂມງເຄິ່ງຕອນນີ້ ຢູ່ນຳນ້ອງໆເພິ່ນ. 8 ໂມງ 8 ໂມງ 1 ຊົ່ວໂມງກໍນອນແລ້ວ. ແນວນັ້ນບໍ່? ໂດຍ. ກໍຮອດ 9 ໂມງກໍປິດໂທລະສັບກໍຫຼັບເລີຍແຫຼະ. ນອນແລ້ວຕື່ນມາ ບືເຈົ້າໄປໃສບືນຫະ? ໄປກ່ຽວເຂົ້າ ໄປຂົນເຂົ້າສວນນາບ່າວ ເຂົາມັນແດດ. ຢູ່ນຳບ່າວລີມາເດ້. ເພິ່ນຢາກໄດ້ເງິນໄປເຕີມບັດ ອ້າຍຊິເອົາໃຫ້ຫຍັງວະ. ເນາະ ໃຫ້ເຕີມເປັນເດືອນ ເຮົາເຕີມເປັນມື້ນະມັນຍາກ ເຂົ້າໃຈບໍ່? ເຮົາເຕີມເປັນມື້ນະ ສາມມື້ມັນກໍໝົດ. ໄລ່ເອົາໂລດ ຄືເດືອນໜຶ່ງມັນມີຈັກມື້? ເດືອນໜຶ່ງກໍ 9 ມື້ກໍ 30 ພັນເລີຍ 12 ມື້ກໍ 40 16 ມື້ກໍໄດ້ແຕ່ໄດ້ 50 ພັນເລີຍ. ເດືອນໜຶ່ງມັນໝົດເບິດຫຼາຍໜຶ່ງ ເດືອນໜຶ່ງໝົດເປັນແສນພຸ້ນ ແສນປາຍ. ເຮົາແບບເດືອນໜຶ່ງໝົດ 55 ພັນ ຄຸ້ມເຮົາ. ເຮັດຈັ່ງໃດເອົາ ເອົາໄປເຕີມບັດ ເອົາໄປເຕີມບັດໂທລະສັບ ໄປເຕີມບັດກ່ອນ. ຂອບໃຈ. ນັ່ງຈົບດີບັດນີ້ລູກ ນັ່ງຈົບດີ ນັ່ງເຂົ້າມາ. ແຕ່ມື້ອື່ນນະຢູ່ເຮືອນເດີ ອ້າຍຊິມາຫາ ຄັນໄປກໍໄປແຕ່ອ້າຍກໍໄດ້ ຢູ່ແຕ່ຜູ້ດຽວກໍໄດ້ ບໍ່ເປັນຫຍັງ. ຊ່ວງເຮືອນຈັ່ງໄປ. ແລະອ້າຍ ແລະອັນນ່າ ຢ່າລືມຖາມໄຟເດີ ໂຕນັ້ນແຫຼະສຳຄັນ. ເຮົາຈະໄປຖາມມື້ໃດວະ? ເອົາ ຄັນວ່າງມື້ອື່ນໄປມື້ອື່ນແລ້ວ. ໂດຍ. ເພິ່ນຢູ່ເຮືອນບໍ່ລະ? ຍັງບໍ່ຮູ້ ຖ້າເຫັນລຸງຊາກະຖາມ ອັນນັ້ນກະ ນີ້ນະ ຄົນນີ້ເບີເພິ່ນແທ້. ຄັນເຈົ້າບໍ່ກ້າກໍໃຫ້ໃຜຖາມໃຫ້ ເຈົ້າກ້າຢູ່ລະວະ? ໂດຍ. ລຸງລິງທີ່ເພິ່ນຮູ້ຈັກກັນນີ້ ໃຫ້ເພິ່ນຂໍຄຸຍນຳເພິ່ນ. ລຸງນອມພຸ້ນເດ້. ກໍໄປຄຸຍນຳລາວ. ລຸງນອມລາວຮູ້ເລີຍ. ໃຫ້ລຸງນອມໄດ້ໄປເວົ້າໃຫ້. ເອີຍ ເຮົານີ້ ມື້ອື່ນກ່ອນຈະເຂົ້າໄປຫາລາວຕອນແລງ. ຕອນແລງກໍໄດ້ ບອກເພິ່ນ. ລຸງຕົວລາວມາຖັງນ້ຳນະ. ໄປຄຸຍນຳເພິ່ນ ລາວຜ່ານມາຢູ່ເດ້. ໂອເຄ ນົບມືຂຶ້ນບາດນີ້ນຳກັນ ງາມໆ ນັ່ງຕັ້ງໃຈເບິ່ງກ້ອງອ້າຍພຸ້ນ. ໂອເຄ ຝາກເຈົ້ານົບມືຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນເດີ ທີ່ເພິ່ນຊ່ອຍສົມທົບສ້າງບ້ານເຂົ້າມານີ້ຫຼາຍຄູ່ຫຼາຍຄົນ ທີ່ອ້າຍອ່ານລາຍຊື່ໄປກີ້ນີ້ແຫຼະ. ໂດຍ. ເດີ ໂດຍ ນົບມືຂອບໃຈເວົ້າໂລດ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີ ເບິດສູ່ຄູ່ສູ່ຄົນ ເບິດສູ່ຄູ່ສູ່ຄົນ. ໂດຍ. ທີ່ຊ່ອຍນ້ອງບຸນທະວີ ນ້ອງສາຍຟ້າ ຂໍໃຫ້ເຈົ້າຢູ່ດີມີແຮງ ລ່ຳລວຍ ໃຫ້ໂຊກໃຫ້ໝານ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ເຈົ້າລ່ຳເຈົ້າລວຍ ເຈົ້າລ່ຳເຈົ້າລວຍ ເຈົ້າຢູ່ດີມີແຮງ ເຈົ້າຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ເຮັງໆ ປັງໆ ເຮັງໆ ປັງໆ ສາທຸ ສາທຸ. ພະເອກ ນີ້ພະເອກວ່າມາ ພະເອກມາ ພະເອກຕົວຈິ້ວ. ນົບມືຂຶ້ນ. ຈິບເຂົ້າກ່ອນ. ເອີຍ ເອົາອອກເຂົ້ານະ ກິນເຂົ້າກ່ອນອອກ. ໂອເຄ ໂອເຄ ເອົານົບມືຂຶ້ນນະ. ຂອບໃຈເດີ ໃຈເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ທີ່ຊ່ອຍນ້ອງສາຍຟ້າ ຊ່ອຍນ້ອງສາຍຟ້າ ກັບນ້ອງບຸນທະວີ ນ້ອງບຸນທະວີ ໃຫ້ເຈົ້າຢູ່ດີມີແຮງ ເຈົ້າຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ເຈົ້າໄດ້ສິ່ງນັ້ນ ໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມປາດຖະໜາ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງ ຢ່າຂັດຢ່າຂ້ອງ ເຮັງໆ ປັງໆ ສາທຸ. ແລະ ພາກັນຮັກສາຄວາມສະອາດເດີ ໂດຍ ລ້າງຖ້ວຍລ້າງຈານ ເສື້ອຜ້ານີ້ຊັກ ຕາກ. ເຂົາລືມຊັກເຄື່ອງມາເດ້ ຄ່ຳເລີຍ. ຮາວເຮວນະກໍພາກັນມາເຮັດເອົາ. ໄມ້ແຂນເສື້ອຄືອ້າຍນິວຊື້ມາໃຫ້ບໍ່ແມ່ນບໍ່? ໄມ້ນີ້ລະ ຕັ້ງຕິ. ຕາກ. ຈະມາຊິຕົກນະ. ຊັ້ນແລ້ວ ໄປ ເມືອກໍໄດ້ບັດນີ້ ເດິກແລ້ວ. 7 ໂມງ ໂມງເລີຍ. ໄປ ເດີນທາງເມືອ ເບິ່ງແມວເຈົ້າເດີຫຳ ຢ່າມັນດອງໆ ເມືອນຳຫຼັງແລ້ວນີ້. ໂອເຄ ຮະ ປານິນຢູ່ຫັ້ນບໍ່? ເອົາ ບ່າວລີເອງກໍຕ້ອງຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆ ເປັນຢ່າງສູງ ຜູ້ໃຫຍ່ໃຈດີເບິດທຸກທ່ານ ທີ່ໄດ້ນະ ຊ່ອຍນ້ອງບຸນທະວີກັບນ້ອງສາຍຟ້າເນາະ ສົມທົບຊ່ອຍນ້ອງໆເພິ່ນ ເພິ່ນກໍຝາກມາໃຫ້ຊື້ອາຫານການກິນຫັ້ນແຫຼະ ແຕ່ວ່າມັນຫຼາຍຄູ່ຫຼາຍຄົນ ບ່າວລີກໍເລີຍອັນນ່າ ຕັດສິນໃຈຊິເອົາມາໄວ້ສ້າງບ້ານໃຫ້ນ້ອງເພິ່ນນີ້ ຊິປຸກເຮືອນໃຫ້ນ້ອງເພິ່ນ ແລະຊິມຸງຫຼັງຄາໃຫ້ກ່ອນ ຄືເວົ້າຫັ້ນແຫຼະ ແນວໃດກໍຈັ່ງວ່າກັນເນາະ ພີ່ນ້ອງເນາະ. ເອົາ ທັງນີ້ທັງນັ້ນເອງກໍຕ້ອງຂໍຂອບບຸນຂອບຄຸນເນາະ ຂໍຂອບອົກຂອບໃຈ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳໆລວຍໆ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເນາະ ເດີນທາງຂຶ້ນເໜືອລ່ອງໃຕ້ ກໍໃຫ້ມີແຕ່ຄົນຮັກຄົນແພງ ໃຫ້ລ່ຳໃຫ້ລວຍ ເຮັງໆປັງໆເນາະ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເບິດທຸກຜູ້ທຸກຄົນ ພ້ອມທັງ FC ທີ່ຕິດຕາມນ້ອງສາຍຟ້າ ນ້ອງບຸນທະວີເຮົາໂດຍຕະຫຼອດມາ ຢູ່ດີມີແຮງໂຊກໝານ ໄປແລ້ວພີ່ນ້ອງ ບາຍບາຍ.